ສະບາຍດີທຸກທ່ານເນາະ ສະບາຍດີທຸກຄົນເນາະ ທີ່ເຂົ້າມາຮັບຊົມຄລິບນີ້ເນາະ. ມື້ນີ້ພາມາເບິ່ງວັດປ່າວັງຊ້າງ ບ້ານໂພນເງິນ ເມືອງໂພນໂຮງ ແຂວງວຽງຈັນເນາະ. ອອກຈາກນະຄອນຫຼວງວຽງຈັນນີ້ໄປພຽງແຕ່ 62 ກິໂລແມັດເນາະ ກໍຮອດແລ້ວ. ເຊິ່ງສະຖານທີ່ນີ້ເປັນສະຖານທີ່ເກົ່າແກ່ທີ່ມີອາຍຸຫຼາຍກວ່າ 1000 ປີ ແລ້ວກໍມີຄວາມສວຍງາມແບບນີ້ເລີຍເນາະ. ໂຕນີ້ຈະເປັນພະເນາະ ຕາມປະຫວັດທີ່ຜູ້ເຖົ້າເພິ່ນເລົ່າມາແມ່ນແຕ່ສະໄໝເຈົ້າໄຊເສດຖາ ເພິ່ນເຄື່ອນທັບ ເພິ່ນເຄື່ອນໄປແຕ່ລະບ້ານແຕ່ລະເມືອງສະໄໝນັ້ນ ຈາກນະຄອນຫຼວງວຽງຈັນຂຶ້ນໄປຫຼວງພະບາງເນາະ. ພໍດີມາຮອດຈຸດນີ້ ເພິ່ນເລີຍສ້າງວັດຢູ່ຈຸດນີ້ຂຶ້ນມາ ໂດຍແກະສະຫຼັກຜາຫີນໃຫ້ເປັນຮູບພະ ເພື່ອໃຫ້ປະຊາຊົນໄດ້ກາບໄຫວ້ບູຊາ. ສະຖານທີ່ນີ້ເປັນວັດປ່າວັງຊ້າງ ຫຼືວ່າຈະເອີ້ນວັດວັງຊ້າງ. ພິເສດແມ່ນວັນທີ 13 14 ເດືອນກັນຍາ ປີ 2025 ນີ້ເນາະ ເພິ່ນຈະມີການສົມໂພດໄຕ້ທຽນສວດມົນພາວະນາ ດ້ວຍພະທັງໝົດ 108 ອົງ ຈະເປັນງານໃຫຍ່ອີກ. ຖ້າທ່ານໄດ້ມີເວລາກໍຂໍເຊີນມາຮ່ວມນຳເພິ່ນເນາະ. ດຽວຮອດມື້ງານອີກ ຖ້າໄດ້ໄປມື້ງານຈະໄດ້ເອົາພາບບັນຍາກາດມາໃຫ້ເບິ່ງ. ຮັບຮອງວ່າສວຍງາມດີ. ພະໃນສະຖານທີ່ນີ້ເພິ່ນຈະແກະສະຫຼັກແມ່ນຢູ່ຜາຫີນທັງໝົດເລີຍ. ມີຄວາມສວຍງາມຫຼາຍ. ທ່ານໄດ້ມີໂອກາດຢາກໃຫ້ໄປຊົມ ທຳມະຊາດກໍງາມ, ສະຖານທີ່ອຸດົມສົມບູນ, ເສັ້ນທາງກໍສະດວກສະບາຍຈາກນະຄອນຫຼວງວຽງຈັນໄປ ເປັນທາງຄອນກຣີດໄປຮອດຫຼັກ 62 ແລະ ຈະມີທາງອ້ອມເຂົ້າໄປອີກບໍ່ໄກ, ທາງສະບາຍ. ຂອບໃຈເດີທຸກທ່ານທີ່ຮັບຊົມ, ໄວ້ໂອກາດໜ້າເຈີກັນໃໝ່.